ເນື່ອງຈາກວ່າຕອນນີ້ພວກເຮົາກຳລັງຈະມີເບບີໂຕນ້ອຍໆເປັນຂອງຕົວເອງ. ພັນລະເມຍຂ້ອຍກຳລັງຖືພາຮອດເດືອນຄອງແລ້ວ ເຢ. ແລະກວ່າຊິມາຮອດມື້ນີ້ ເມຍຂ້ອຍກໍບອກວ່າການມານລູກນີ້ນະ ມັນເຮັດໃຫ້ເຈັບຫຼັງເຈັບແອວ ຫາຍໃຈຟືດ ໜັກທ້ອງ. ຂ້ອຍກໍເລີຍຢາກສຳຜັດຄວາມຮູ້ສຶກແບບເມຍຂ້ອຍວ່າຄືກັນ ວ່າການມານລູກຫັ້ນມັນທຸກທໍລະມານໜັກສ່ຳໃດ. ແລະເນື່ອງຈາກວ່າຂ້ອຍບໍ່ມີມົດລູກ ບໍ່ສາມາດອຸ້ມທ້ອງໄດ້ ແຕ່ຂ້ອຍສາມາດອຸ້ມໝາກໂມແທນໄດ້ ແລະຂ້ອຍກໍຈຳລອງເຫດການຕ່າງໆ ວ່າຂ້ອຍເປັນແມ່ມານຄົນໜຶ່ງ. ຕອນທີ່ມັດໝາກໂມຕິດໂຕທຳອິດແລກໆນີ້ກໍຮູ້ສຶກຊິວໆ ສະບາຍໆ ແຕ່ພໍເວລາຜ່ານໄປດົນໜ້ອຍໜຶ່ງກໍຮູ້ສຶກຟືດໆ ໜັກໆແອວຂຶ້ນມາຄືກັນ ເລີ່ມປວດ ໂດຍສະເພາະເວລານອນນີ້ ນອນຫງາຍນີ້ ຄືບໍ່ໄດ້ເດັດຂາດເລີຍ. ມັນຄ້າຍໆກັບມີຄົນມານັ່ງຢູ່ໜ້າເອິກ ເຮັດໃຫ້ຫາຍໃຈບໍ່ອອກ ຄືເມຍຂ້ອຍເວົ້າອີ່ຫຼີ. ຂ້ອຍເລີ່ມມັດໝາກໂມຕິດໂຕຕັ້ງແຕ່ຕອນເຊົ້າ ພໍມາຮອດຕອນແລງຮູ້ສຶກວ່າມັນໜັກ ມັນປວດ ເຈັບແອວອີ່ຫຼີ. ຂະໜາດວ່າໄລຍະເວລາມີແຕ່ຕອນດຽວປະມານ 8 ຊົ່ວໂມງ ແລະອີກຢ່າງໝາກໂມທີ່ຂ້ອຍເອົາມາອຸ້ມນີ້ກະບໍ່ໄດ້ສ່ຳນ້ຳໜັກທີ່ເມຍຂ້ອຍກຳລັງອຸ້ມລູກຢູ່ຊ້ຳ. ກະສົມກັບເມຍຂ້ອຍເວົ້າວ່າເຈັບຫຼັງເຈັບແອວ ປວດເມື່ອຍໜັກທ້ອງແທ້. ຂ້ອຍກໍເລີຍຄິດເອົາໄວ້ວ່າຕອນເມຍກຳລັງຖືພານີ້ ລາວເຈັບ ລາວປວດ ລາວເມື່ອຍ ແຕ່ຖ້າມື້ໃດລູກເກີດອອກມາແລ້ວ ຂ້ອຍຊິລ້ຽງລູກເອງໃຫ້ໄດ້ຫຼາຍທີ່ສຸດ ເພາະວ່າໃນຕອນທີ່ລູກຢູ່ໃນທ້ອງກຳລັງຖືພານັ້ນ ຂ້ອຍບໍ່ສາມາດອຸ້ມທ້ອງຊ່ວຍລາວໄດ້ ແຕ່ວ່າຖ້າລູກເກີດອອກມາ ຂ້ອຍສາມາດລ້ຽງຊ່ວຍລາວໄດ້.